ທ່ານຜູ້ຊົມ, ກັບເຂົ້າມາສູ່ໄລຍະນີ້, ໄລຍະສົນທະນາທຳ. ຫົວຂໍ້ທີ່ເຮົາສົນທະນາໃນມື້ນີ້ຕໍ່ຈາກເທບທີ່ແລ້ວ. ເທບທີ່ແລ້ວເຮົາສົນທະນາເວລາຂອງກະເພາະອາຫານ ແລະ ມ້າມ, ແຕ່ມື້ນີ້ເຮົາຈະມາລົງເລິກກ່ຽວກັບເວລາຂອງຫົວໃຈ ແລະ ລຳໄສ້ນ້ອຍ. ເຊິ່ງຜູ້ທີ່ຈະມາສົນທະນາໃນມື້ນີ້ ແມ່ຄູນດີ ຈັນທະຈັກ ເຊັ່ນເຄີຍ. ຕອນນີ້ເພິ່ນຢູ່ກັບລາຍການຂອງພວກເຮົາແລ້ວ. ສະບາຍດີແມ່. ໂດຍ ສະບາຍດີ. ສະບາຍດີທ່ານຜູ້ຊົມ. ໂດຍ ມື້ນີ້ເຮົາຈະມາລົງເລິກກ່ຽວກັບເວລາຂອງຫົວໃຈ ແລະ ລຳໄສ້ນ້ອຍ, ໂດຍ ເພາະວ່າມັນເປັນສິ່ງສຳຄັນຫຼາຍເນາະ. ໂດຍ ຢາກໃຫ້ແມ່ເວົ້າເຖິງວ່າ ເຮົາຄວນພັກຜ່ອນເວລາໃດ, ເຮົາເຮັດຫຍັງແດ່? ໂດຍ ໂຕນີ້ກໍຖືວ່າເປັນເລື່ອງສຳຄັນເນາະ, ເວລາຂອງຫົວໃຈ ແລະ ລຳໄສ້ນ້ອຍ. ທີ່ຜ່ານມານີ້ພວກເຮົາເວົ້າກ່ຽວກັບເລື່ອງກະເພາະອາຫານເນາະ ໂດຍ ແລະ ມ້າມ, ເພາະວ່າເວລາຂອງສອງອັນນັ້ນກໍພໍດີມາຕໍ່ກັບເວລາຂອງຫົວໃຈ ໂອ້ ໂດຍ ກັບລຳໄສ້ນ້ອຍ. ເວລາຂອງຫົວໃຈນີ້ ຄືພວກເຮົາຄວນໄດ້ຮັບສານອາຫານ ຫຼືວ່າພະລັງງານ ໂດຍ ຢ່າງພຽງພໍ. ອັນນັ້ນມັນຕໍ່ເນື່ອງມາຈາກໃສ? ມາຈາກເວລາຂອງກະເພາະອາຫານ. ໂອ້ ໂດຍ ຊຶ່ງຖ້າວ່າພວກເຮົາຫາກກິນອາຫານໄວ້ຕອນອາຫານເຊົ້າຢ່າງຄົບສານເນາະ ໂດຍ ຄົບໝູ່, ພວກເຮົາກໍຈະໄດ້ສານອາຫານຢ່າງພຽງພໍ. ອາຫານອັນທີ່ສຳຄັນຂອງມື້ນະ ໂດຍ ຖືວ່າແມ່ນອາຫານເຊົ້ານີ້ແຫຼະ ໂດຍ ເນາະ. ຊຶ່ງອາຫານທີ່ເວົ້ານີ້ ຖ້າວ່າມີຜັກເປັນສ່ວນປະກອບເປັນສ່ວນໃຫຍ່ ໂດຍ ແຮ່ງດີ. ໂອ້ ຍ້ອນຫຍັງ? ຍ້ອນວ່າຜັກນີ້ເປັນສິ່ງທີ່ຍ່ອຍງ່າຍ ໂດຍ ແລະກໍມີສານທີ່ຄົບຖ້ວນ, ຊຶ່ງພວກເຮົານະຈະໄດ້ຮັບ ມີລະບົບການດູດຊຶມ ໂດຍ ຈາກພວກພືດນີ້ນະໄດ້ດີ ໂດຍ ເນາະ. ສະນັ້ນແຫຼະ ຖ້າວ່າພວກເຮົາຫາກໄປກິນອາຫານທີ່ມີຊີ້ນສັດເນາະ ໂດຍ ທີ່ເປັນພວກທີ່ຍ່ອຍງ່າຍ ທີ່ຍ່ອຍຍາກ ໂດຍ ມັນຈະເຮັດໃຫ້ເລືອດຂອງເຮົານະເປັນກົດ. ໂອ້ ເປັນກົດ. ແລ້ວຖ້າວ່າເລືອດຂອງເຮົາເປັນກົດ ມັນຈະເປັນຈັ່ງໃດ? ມັນຈະເຮັດໃຫ້ເລືອດຂອງເຮົາຂຸ້ນ ໂດຍ ໜຽວເນາະ, ມັນຈະສູບສີດນະ ໂດຍ ສູບສີດຂຶ້ນໄປລ້ຽງສ່ວນຕ່າງໆໃນຮ່າງກາຍ. ຄືສ່ວນສຳຄັນນີ້ແມ່ນສະໝອງ. ໂອ້ ສະໝອງລະມັນສະພັດຢູ່ເທິງ, ມັນຢູ່ສູງ. ໂດຍ ສະນັ້ນເວລາທີ່ຫົວໃຈຈະປ້ຳເລືອດນະ ມັນຕ້ອງໄດ້ປ້ຳ, ມັນຕ້ອງໄດ້ບີບແຮງ ຈັ່ງຄ່ອຍຂຶ້ນມາຮອດສະໝອງ. ສະນັ້ນເລືອດຈະຕ້ອງເປັນເລືອດທີ່ບໍ່ຂຸ້ນບໍ່ໜຽວ ແມ່ນບໍ່? ໂດຍ ນັ້ນແຫຼະ ເຮົາວາດພາບໄປຕາມວ່າ ຖ້າວ່າເຮົາບີບນ້ຳທີ່ມັນເປັນຂຸ້ນໆໜຽວໆ ມັນຈະບີບຂຶ້ນຍາກເນາະ. ອັນນີ້ເຮົາວາດພາບຕາມຕົວຈິງ. ແລ້ວລະ ສະນັ້ນແຫຼະ ຖ້າວ່າພວກເຮົາຫາກກິນອາຫານທີ່ມີສ່ວນປະກອບຂອງພືດ, ຂອງໝາກໄມ້, ຂອງຜັກ, ອັນນີ້ຈະເຮັດໃຫ້ເລືອດເຮົາມີຄວາມເປັນດ່າງ. ໂອ້ ແລ້ວເວລາທີ່ເລືອດໄດ້ຮັບຫຍັງ? ເວລາທີ່ເຮົາກິນຜັກນະ ພວກເຮົາເຄີຍເຫັນພືດຜັກສ່ວນຫຼາຍຈະເປັນສີຂຽວແມ່ນບໍ່? ໂດຍ ສີຂຽວມັນມີຫຍັງ? ມັນມີທາດ ເຂົາເອີ້ນສານໂຄໂລຟິນ ທີ່ເປັນສີຂຽວນະ. ໂດຍ ໂຕນັ້ນນະ ໂມເລກຸນຂອງມັນນີ້ຈະຄ້າຍໆກັບຄືຂອງເລືອດ, ຊຶ່ງຢູ່ທາງກາງມັນຈະເປັນແມັກນີຊຽມ. ໂດຍ ແລ້ວໂມເລກຸນໂຕອ້ອມຂ້າງນອກມັນກໍຈະຄືກັນ ຂອງເລືອດ, ເລືອດຈະເປັນທາດເຫຼັກເນາະ, ທາດເຫຼັກກັບແມັກນີຊຽມ. ຖ້າວ່າພວກເຮົາກິນຜັກຫຼາຍ ກໍຈະເຮັດໃຫ້ເລືອດຂອງເຮົາປັບ ປ່ຽນເປັນເລືອດທີ່ສົມບູນ, ເປັນເລືອດທີ່ສະອາດ, ເປັນເລືອດທີ່ເຄື່ອນໄຫວ ຫຼືວ່າໄຫຼວຽນໄດ້ງ່າຍ. ໂດຍ ສະນັ້ນແຫຼະ ອາຫານນີ້ສຳຄັນ. ຫົວໃຈນະ ມີໜ້າທີ່ສູບສີດເລືອດຂຶ້ນໄປລ້ຽງຮ່າງກາຍ ແລະ ສະໝອງ. ສະນັ້ນເວລາທີ່ພວກເຮົາຫາກກິນອາຫານແບບປົກກະຕິ, ກິນອາຫານແບບອາຫານສຸຂະພາບຫັ້ນນະ. ໂດຍ ອາຫານສຸຂະພາບ ກໍຈະເຮັດໃຫ້ເລືອດຫົວໃຈນີ້ນະບີບ, ເພິ່ນເອີ້ນວ່າມີຄວາມດັນປົກກະຕິ. ໂດຍ ແມ່ນບໍ່? ແລະ ຖ້າວ່າເຮົາຫາກກິນອາຫານບໍ່ດີ ເລືອດເປັນກົດຫຼາຍ ແລະ ເວລານັ້ນເຮົາ ເຮົາຈະເຮັດໃຫ້ເລືອດ ຫົວໃຈນີ້ບີບເລືອດນີ້ຍາກ. ໂດຍ ສະນັ້ນເພິ່ນຈະເອີ້ນຫຍັງ? ເອີ້ນວ່າເປັນຄວາມດັນສູງແມ່ນບໍ່? ໂດຍ ຄວາມດັນໂລຫິດສູງ. ສະນັ້ນຖ້າວ່າພວກເຮົາຢາກໃຫ້ຫົວໃຈຂອງພວກເຮົາເຮັດວຽກໄດ້ດີ ໃນຊ່ວງເວລາ 11 ໂມງຮອດໂມງ 1, 11 ໂມງ ໂດຍ ຮອດໂມງ 1 ເນາະ ເປັນຊ່ວງທີ່ພວກເຮົາຄວນໄດ້ຮັບສານອາຫານ. ຄວນໄດ້ຮັບສານອາຫານ ແລ້ວຊ່ວງນີ້ແຫຼະ ມັນຈະຕໍ່ເນື່ອງໄປຫາ ກ່ອນເຮົາຈະໄດ້ສານອາຫານ ມັນຈະຕໍ່ເນື່ອງກັບຄືນໄປຫາເວລາຂອງກະເພາະ ທີ່ເຮົາເວົ້າອັນເທບທີ່ຜ່ານມາຫັ້ນເນາະ. ມັນຕໍ່ເນື່ອງ ກັນມາ ໂດຍ ມັນຕໍ່ເນື່ອງເລີຍເນາະ. ສະນັ້ນແຫຼະ ຍັງຄ່ອຍວ່າ ຖ້າວ່າເລືອດເຮົາໄດ້ຮັບສານອາຫານດີ ແລະ ບວກກັບທີ່ເຮົາບໍ່ ຄັນຊິວ່າແລ້ວບໍ່ເຮັດໃຫ້ເມັດເລືອດແດງເຮົາແຕກຫຼາຍ. ໂດຍ ເວລາທີ່ນອນ ເຮົາກໍຄວນນອນໃຫ້ຖືກເວລາ. ໂດຍ ເວລາທີ່ ຫຼິ້ນອີ່ສັງ ມືຖື ຫຼືວ່າຫຼິ້ນຄອມພິວເຕີ ໂດຍ ກໍບໍ່ຄວນໃຫ້ມັນເກີນເວລາ ເພາະວ່າຖ້າເຮົາຢູ່ກັບພວກນີ້ຫຼາຍ ມັນມີຄື້ນ ມັນມີເວບ ມັນຈະເຮັດໃຫ້ເລືອດເຮົາແຕກ. ໂດຍ ຖ້າເລືອດເຮົາແຕກ ມາບວກກັບໄດ້ສານອາຫານທີ່ບໍ່ດີ ມັນຈະເປັນຈັ່ງໃດບັດນີ້? ແຮ່ງຄູນທົບຂຶ້ນ ແລ້ວມັນຈະເຮັດໃຫ້ຫົວໃຈນີ້ເຮັດວຽກໜັກເນາະ. ໂດຍ ອັນນີ້ເປັນເວລາຂອງຫົວໃຈ ແລະ ຕໍ່ໄປ ເວລາ 1 ໂມງຮອດ 3 ໂມງເນາະ ໂດຍ ຈະເປັນເວລາຂອງລຳໄສ້ນ້ອຍ. ລຳໄສ້ນ້ອຍກັບຫົວໃຈເຮັດວຽກຢູ່ໃນລະບົບຮໍໂມນເນາະ. ສະນັ້ນແຫຼະ ກັບອັນນ່າ ລະບົບຕ່ອມບໍ່ມີທໍ່ຫັ້ນນະ. ໂດຍ ສະນັ້ນນະ ເວລາມັນກໍຈະຢູ່ຕິດໆກັນຈັ່ງຊີ້ແຫຼະ. ໂດຍ ແລະ ສະນັ້ນມາຮອດຕອນນີ້ ພວກເຮົາຄວນໄດ້ຮັບອາຫານທີ່ສົ່ງມາຈາກຄາບເຊົ້າອີກລະ. ເປັນຫຍັງ? ເພາະວ່າລຳໄສ້ນ້ອຍຂອງເຮົານີ້ນະ ຖ້າວ່າມັນໄດ້ສານອາຫານ ລຳໄສ້ນ້ອຍກໍເປັນສ່ວນໜຶ່ງທີ່ຈະສ້າງເລືອດ. ເປັນຜູ້ດູດຊຶມສານອາຫານເຂົ້າໄປລ້ຽງໃນຮ່າງກາຍ ໂດຍ ເນາະ. ສະນັ້ນແຫຼະ ໂຕທີ່ເວລາ 1 ໂມງຮອດ 3 ໂມງນີ້ເປັນເວລາຂອງລຳໄສ້ນ້ອຍ. ເຮົາຄວນໄດ້ຮັບສານອາຫານທີ່ຄົບໝູ່ຈາກຄາບເຊົ້າ. ຖ້າວ່າເຮົາບໍ່ກິນອາຫານເຊົ້າ ເຮົາມາກິນອາຫານສວຍເລີຍ. ຕອນນີ້ອາຫານມັນຍັງຢູ່ໃນກະເພາະແລ້ວ ແລ້ວມັນຈະເຂົ້າມາຫາລຳໄສ້ນ້ອຍບໍ່ທັນ. ສະນັ້ນມັນຕໍ່ເນື່ອງນະ. ຍັງຄ່ອຍວ່າຢາກໃຫ້ຮູ້ເວລາຂອງແຕ່ລະອະໄວຍະວະ ແຕ່ລະອະໄວຍະວະ ແຕ່ລະອະໄວຍະວະ ເພື່ອຫຍັງ? ເພື່ອໃຫ້ມັນຕໍ່ເນື່ອງ ຕໍ່ເນື່ອງກັນເນາະ. ໂດຍ ແລະ ຄືເຮົາເວົ້ານີ້ແຫຼະ ຕອນນີ້ມາຮອດເວລາຂອງຫົວໃຈ ມັນກໍຄວນໄດ້ພະລັງງານ ເຮົາກໍຄວນໄດ້ສານອາຫານ. ໂດຍ ແລ້ວມາຮອດເວລາຂອງລຳໄສ້ນ້ອຍ ລຳໄສ້ນ້ອຍກໍຕ້ອງການສານອາຫານເນາະ. ແລ້ວເພື່ອມາຫຍັງ? ເພື່ອມາດູດຊຶມເຂົ້າໄປລ້ຽງໃນຮ່າງກາຍ ປ່ຽນມາເປັນເລືອດ ເຮັດໃຫ້ເຮົາມີເລືອດທີ່ສົມບູນ. ໂອ້ ເມັດເລືອດທີ່ສົມບູນເປັນຈັ່ງໃດ? ເມັດເລືອດທີ່ສົມບູນນະ ຄ້າຍໆຄືກັນກັບ ເຂົາເອີ້ນຂະໜົມອຶ່ງຫວາ ຂະໜົມ ຂະໜົມຄູ່ ຂະໜົມຄູ່ຫັ້ນ ມັນມີສອງອັນຕິດກັນເນາະ. ໂດຍ ແຕ່ວ່າຂະໜົມອຶ່ງນະ ມັນຈະເປັນມົນໆ. ອໍ ອັນນ່າ ວາດພາບອອກບໍ່? ໂດຍ ວ່າ ຖ້າວ່າຂະໜົມອຶ່ງນີ້ ມັນຈະເປັນມົນໆ ຕຶງໆ ແບບນີ້ແຫຼະ. ຖ້າມັນຕຶງໆ ແບບນີ້ນີ້ ສະແດງວ່າເມັດເລືອດສົມບູນ. ອໍ ແຕ່ຖ້າວ່າມັນແປ ມັນບຸ້ມທາງກາງ ມັນຄືຂະໜົມໂດນັດນະ. ໂດຍ ມັນບຸ້ມທາງກາງນະ ມັນຂາດສານອາຫານ. ອໍ ເມັດເລືອດເຮົາຈະບໍ່ດີ. ສະນັ້ນແຫຼະ ເວລາທີ່ 1 ໂມງຮອດ 3 ໂມງ ເຮົາຄວນຈະມີສານອາຫານເຂົ້າມາຢູ່ໃນລຳໄສ້ນ້ອຍ ຊຶ່ງເປັນສານອາຫານ ຊຶ່ງເປັນອາຫານທີ່ມີປະໂຫຍດ. ໂດຍ ຖ້າເຮົາກິນອາຫານທີ່ບໍ່ມີປະໂຫຍດ ຈະເປັນຈັ່ງໃດບາດນີ້? ເວລານັ້ນນະ ສິ່ງທີ່ເຮົາກິນໄປມັນຍ່ອຍຍາກ. ໂດຍ ຖ້າມັນຍ່ອຍຍາກ ມາຮອດຕອນນີ້ ມັນກໍຍັງໝັກກັນຢູ່ ແລ້ວມັນກໍຈະ ເພິ່ນເອີ້ນຫຍັງ ບູດເນົ່າ. ໂດຍ ມັນບູດເນົ່າ. ຖ້າມັນບູດເນົ່າຢູ່ໃນລຳໄສ້ນ້ອຍ ມັນຈະເຮັດໃຫ້ຢູ່ໃນລຳໄສ້ນ້ອຍເປັນບ່ອນເກີດຂອງພະຍາດ. ໂອ້ ເປັນຫຍັງ? ເພາະວ່າເພິ່ນເອີ້ນວ່າ ຖ້າວ່າມັນເກີດໝັກດອງກັນຢູ່ຫັ້ນ ແລ້ວມັນກໍຈະກາຍເປັນພິດ ເປັນອາຍແກັສ ເປັນອີ່ຫຍັງແລ້ວ ແລ້ວມັນຈະຊຶມເຂົ້າໄປໃນນ້ຳເລືອດ. ຈຸດນີ້ແຫຼະເພິ່ນເອີ້ນວ່າມີສານ ເພິ່ນເອີ້ນວ່າສານອະນຸມູນອິດສະຫຼະ. ອະນຸມູນອິດສະຫຼະນີ້ມັນຈະໄປນຳຮ່າງກາຍຂອງເຮົາໄດ້ທຸກບ່ອນ ແລ້ວບ່ອນໃດທີ່ມັນອ່ອນແອ ມັນຈະບຸກ ໂອ້ ມັນຈະຍຶດ ມັນຈະຈັບ ແລ້ວມັນຈັບບ່ອນໃດໄດ້ ມັນຈະສ້າງເປັນອານາຈັກຂອງມັນ. ກາຍເປັນຫຍັງ? ກາຍເປັນກ້ອນເບົ້າ ກາຍເປັນ ເພິ່ນເອີ້ນຫຍັງ? ມະເຮັງ ມະເຮັງເນາະ. ກາຍແບບນີ້ແຫຼະ. ສະນັ້ນແຫຼະ ເວລາຂອງລຳໄສ້ນ້ອຍນີ້ນະ ຖືວ່າສຳຄັນ. ພວກເຮົາຕ້ອງໄດ້ເອົາໃຈໃສ່. ໂດຍ ບໍ່ຄວນໄປກິນອາຫານໃຫ້ມັນຕື່ມ. ໂດຍ ເພາະວ່າຮອດຕອນນັ້ນແລ້ວ ອາຫານຄືມັນຢູ່ຊ່ວງ 1 ໂມງຫາ 3 ໂມງຈັ່ງຊີ້ນະ ແລ້ວມັນເປັນຊ່ວງກະເທີນເນາະ ແລ້ວ ໂດຍ ພວກເຮົາບໍ່ຄວນກິນຫຍັງ. ໂອ້ ໂດຍ ສະນັ້ນແຫຼະ ຖ້າພວກເຮົາຫາກໄດ້ກິນອາຫານແຕ່ຕອນເຊົ້າ ໂດຍ ເຮົາຈະໄດ້ສານອາຫານທີ່ດີ ໂດຍ ເພື່ອເຂົ້າມາລ້ຽງ ເຂົ້າມາທັນກັບເວລາຂອງ ໂດຍ ຂອງລຳໄສ້ນ້ອຍນີ້. ຄືວ່າຫຼັກໆ ເຮົາກໍໄດ້ຄວນປະຕິບັດຕາມເວລາ ແມ່ນໆ ທີ່ແມ່ເວົ້າມາຫັ້ນເນາະ. ມັນຈະມີເວລາເປັນຊ່ວງ ເປັນຊ່ວງ ເປັນຊ່ວງ. ສະນັ້ນແຫຼະ ພວກເຮົາຍັງຄ່ອຍຕ້ອງໄດ້ລົງມາລາຍລະອຽດແຕ່ລະອັນນະ ແຕ່ລະເວລາ ແຕ່ລະເວລາເນາະ. ສະນັ້ນເພິ່ນຍັງຄ່ອຍບອກວ່າ ທຸກຢາກຂອງລຳໄສ້ນີ້ນະ ມັນສະແດງເຖິງທຸກຢາກຂອງສະໝອງ. ໂອ້ ຖ້າວ່າເຮົາກິນອາຫານບໍ່ດີ ສະໝອງເຮົາກໍຈະບໍ່ດີ. ເນາະ. ເຄີຍໄດ້ຍິນບໍ່? ເຄີຍໄດ້ຍິນ. ເຄີຍໄດ້ຍິນເນາະ ວ່າຖ້າເຮົາກິນແຕ່ອາຫານ ເພິ່ນເອີ້ນວ່າອາຫານອັນນະ ທີ່ບໍ່ມີຄຸນຄ່າ ອາຫານບໍ່ເປັນປະໂຫຍດ ແລ້ວມັນຊິເອົາສານອາຫານປະໂຫຍດແຕ່ໃສໄປລ້ຽງສະໝອງ? ສະນັ້ນແຫຼະ ເວລາອັນ ເພິ່ນເອີ້ນມີອາຫານຟາສຟູດ ມີອາຫານຂະຫຍະຫັ້ນນະ ໂດຍ ອາຫານ ພາສາໄທເພິ່ນເອີ້ນອາຫານຂະຫຍະ ບ້ານເຮົາອາຫານບໍ່ມີປະໂຫຍດຫັ້ນແຫຼະ. ໂດຍ ຖ້າວ່າເຮົາກິນແຕ່ຂອງແບບນັ້ນ ມັນບໍ່ມີສານອາຫານທີ່ຈະເຮັດໃຫ້ພວກເຮົານີ້ໄປລ້ຽງຕາມທຳມະຊາດ. ໂດຍ ເຮົານີ້ຕ້ອງຍຶດຢູ່ຫຼັກຄຳສອນຂອງພະພຸດທະເຈົ້າທີ່ວ່າ ເຮົາປະກອບດ້ວຍທາດດິນ ນ້ຳ ໄຟ ລົມ ໂດຍ ເນາະ. ສະນັ້ນແຫຼະ ສິ່ງທີ່ຈະມາຊ່ວຍເຮົາໄດ້ ມັນຕ້ອງມາຈາກທຳມະຊາດ ທີ່ເປັນສິ່ງທີ່ເຮົາສາມາດດູດຊຶມໄດ້ງ່າຍ. ອາຫານກໍຕ້ອງກິນໃຫ້ຄົບທຸກສີ ໂດຍ ຜັກຫ້າສີ ແມ່ນບໍ່? ໂດຍ ອາຫານເກົ້າລົດ ເພື່ອເຮັດຈັ່ງໃດໃຫ້ເຮົານີ້ໄດ້ຮັບສານອາຫານທີ່ດີ ແລະ ຫຼີກເວັ້ນບໍ່ໃຫ້ເຮັດວຽກຍໍຂອງໜັກເກີນໄປ. ໂອ້ ວ່າ ໂດຍ ຖ້າເຮົາຍໍຂອງໜັກເກີນໄປ ລຳໄສ້ນ້ອຍເຮົາມັນຈະບວມ. ຖ້າມັນບວມແລ້ວ ມັນຈະເຮັດໃຫ້ເຈັບນີ້ແຫຼະ ເຈັບຕາມຂໍ້ ປວດຕາມເສັ້ນເອັນອີ່ຫຍັງຕ່າງໆເນາະ. ໂດຍ ທ່ານຜູ້ຊົມ ທີ່ຜ່ານໄປແລ້ວນັ້ນເນາະ ເວລາຂອງຫົວໃຈ ແລະ ລຳໄສ້ນ້ອຍກໍເປັນສິ່ງສຳຄັນທີ່ສຸດ. ຖ້າພວກເຮົາປະຕິບັດໄດ້ຕາມດັ່ງແມ່ຄຸນດີໄດ້ສົນທະນາໄປນັ້ນ ຊິເປັນການດີໃນການຕໍ່ສຸຂະພາບຂອງພວກເຮົາ. ມາຮອດນີ້ຕ້ອງຂໍຂອບໃຈແມ່ຄຸນດີຫຼາຍໆ ທີ່ໃຫ້ຄວາມຮູ້ກ່ຽວກັບເລື່ອງນີ້. ໂດຍ ຂອບໃຈ ຂອບໃຈທ່ານຜູ້ຊົມ. ທ່ານຜູ້ຊົມ ໂດຍ ມາຮອດນີ້ພັກຮັບຊົມສິ່ງທີ່ໜ້າສົນໃຈຈາກທາງລາຍການກັນກ່ອນ ແລ້ວກັບເຂົ້າມາສູ່ໄລຍະທີ 3 ໄລຍະຂ່າວພຸດທະສາສະໜາ.